ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ FC ທຸກຄົນທີ່ວ່າຕິດຕາມບ່າວສົມບັດສາລະວັນເນາະ. ມື້ນີ້ກໍຂໍຂອບຄຸນຂອບຄຸນຫຼາຍໆ. ກໍມື້ນີ້ເຮົາກໍໄປສາມເພັງມາເນາະ, ເຮົາກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຄົນມັນຫຼາຍ, ແຕ່ວ່າເຮົາກໍໄດ້ກາຕູນມາໃຫ້ລູກສາວ. ກະຕົວໜຶ່ງ ກະດີໃຈຫຼາຍ ແລ້ວກະກະເປົາເຈ້ໄປໂຮງຮຽນ ພີ່ນ້ອງເອີຍ ເພິ່ນຢາກໄດ້ກາຕູນ ກະສັ່ງພໍ່ວ່າໂຕໃຫຍ່ໆເດີ ເພິ່ນວ່າ ຕົວໜຶ່ງງາມໆ ຊື້ໃຫ້ລູກສາວ ແລ້ວກະໄດ້ໂທລະສັບເຄື່ອງໜຶ່ງໃຫ້ພໍ່. ອັນນີ້ກະໂທລະສັບກະເງິນເອື້ອຍເພິ່ນໂອນເງິນມາໃຫ້ 2000 ເນາະ, ຢ່າງກໍຂອບບຸນຂອບຄຸນເພິ່ນຫຼາຍໆ ເພິ່ນຊື້ໂທລະສັບ. ອັນນີ້ກະ 1000 ກວ່າບາດ ຫາຊື້ຍາກຍາກ. ກ່ອນອື່ນກະ ໂອ້ ຂອບບຸນຂອບຄຸນເພິ່ນຫຼາຍໆ ເພິ່ນໃຫ້ເງິນມາ 2000 ຊື້ໂທລະສັບໃຫ້ພໍ່ ກະດີໃຈຫຼາຍ ໄດ້ດີໃຈຫັ້ນແຫຼະ ຂອບຄຸນຂອບຄຸນເພິ່ນ. ກະຂອບຄຸນຜູ້ຕິດຕາມນຳເດີ ຕໍ່ໄປກໍຕິດຕາມຕໍ່ໄປເດີ ສູ່ຜູ້ສູ່ຄົນ ກົດຕິດຕາມວ່າ ບ່າວສົມບັດຊິເຮັດຫຍັງເມືອບ້ານ. ກະລາງານເມືອເດືອນໜຶ່ງ ກະຊິຂຶ້ນມາ ກະຊິຂຶ້ນມາເຮັດງານຄືເກົ່າ ເມືອຊ່ອຍພໍ່ຊ່ອຍແມ່ເຮັດວຽກຢູ່ບ້ານ. ວ່າລໍຕິດຕາມເບິ່ງວ່າບ່າວສົມບັດຊິມາເຮັດຫຍັງ. ກະເຫຼືອພໍ່ແມ່ສອງຄົນກັບຫຼານຜູ້ໜຶ່ງຢູ່ເຮືອນເນາະ ກະເພິ່ນກະເຮັດວຽກ ເຮັດວຽກນຳ ກະເບິ່ງຫຼານນຳ ກະມັນບໍ່ທັນຫັ້ນນະ ກະຕ້ອງເມືອຊ່ວຍພໍ່ກັບແມ່ເຮັດວຽກ. ກະອີກຢ່າງກະຂອບຄຸນຂອບຄຸນເຈ້ນຳທີ່ໃຫ້ລາງານເດືອນໜຶ່ງ. ກະຊິວ່າຈັ່ງໃດເນາະ ກະໄດ້ແຕ່ຂອບໃຈເພິ່ນຫັ້ນແຫຼະ ເພິ່ນກະໃຈດີໃຫ້ເຮົາເມືອເດືອນໜຶ່ງ ກະຖືວ່າສຸດຍອດແຫຼະ ນ້ຳໃຈເພິ່ນເນາະ. ຈັກຊິເວົ້າຄວາມໃດກະ ຈັກຊິຈັ່ງໃດເນາະ ເພິ່ນຢູ່ສອງຄົນກະຕ້ອງເມືອຊ່ວຍວຽກເພິ່ນ. ທາງນີ້ເຮົາກະຢາກເຮັດງານ ທາງນັ້ນກະຢາກຊ່ວຍວຽກພໍ່ອີກ ກະເລີຍລາຢູ່ນີ້ກ່ອນເດືອນໜຶ່ງ ເມືອຊ່ວຍວຽກກ່ອນ. ແລ້ວວຽກທາງບ້ານປຶບ ກະຂຶ້ນມາເຮັດຢູ່ນີ້ຕໍ່. ຈັ່ງໃດ ເພິ່ນກະບໍ່ມີຄົນທາງນັ້ນນະ ຢາກຢູ່ຢູ່ພຸ້ນກະມັນບໍ່ມີລາຍໄດ້ນະ ລາຍໄດ້ມັນກະໄດ້ບໍ່ຫຼາຍວ່າຊັ້ນຊະ. ລາຍໄດ້ມັນບໍ່ສະໝ່ຳສະເໝີ ຄືພີ່ນ້ອງຮູ້ແຫຼະເນາະ ຄົນລາວເຮົາ. ຢ່າງກະຂໍຂອບມຸກຂອບໃຈເດີ ຜູ້ຕິດຕາມກະກົດຕິດຕາມບ່າວສົມບັດໃຫ້ຫຼາຍໆ ໃຫ້ຜ່ານຢູທູບ ບ່າວສົມບັດຊິໄດ້ມີກຳລັງໃຈເຮັດຕໍ່ໄປນະ. ຂໍຂອບໃຈເດີ ແມ່ພີ່ນ້ອງ.